ສະບາຍດີທຸກຄົນ, ຕອນນີ້ປ້າດຳດິນຢູ່ທີ່ໃຈກາງເມືອງໄຊງ່ອນ ຫຼືວ່າໂຮຈິມິນຊິຕີ້ເນາະ. ຢູ່ແຖວໆນີ້ຫັ້ນຈະມີຕຶກສູງ ແລ້ວກໍມີຮ້ານຄ້າ ແລ້ວກໍມີຄວາມວຸ່ນວາຍຄ່ອນຂ້າງຈະຫຼາຍເລີຍ ເນື່ອງຈາກວ່າຄືນສອງຄືນກ່ອນໜ້ານີ້ເນາະ ເຮົາໄປພັກຢູ່ແບບແຖວໆແລນມາກ ແຖວນັ້ນກໍຈະບໍ່ວຸ່ນວາຍຫຼາຍປານໃດ. ແຖວນັ້ນຈະເປັນແບບ ເອີ້ນວ່າຫຍັງ ມັນຈະເປັນລັກສະນະອັນນັ້ນຫັ້ນນະ ຈະວ່າຈັ່ງໃດອະ ຈະອອກແບບອິນເຕີ ອິນເຕີໜ້ອຍໜຶ່ງ ແຕ່ວ່າພໍມາຢູ່ແຖວນີ້ກໍຈະອອກແບບອິນເຕີຫັ້ນແຫຼະ ຈະມີຄວາມທັນສະໄໝຫັ້ນແຫຼະ ແຕ່ວ່າຢູ່ນີ້ຫັ້ນຈະມີແບບຄວາມປະສົມປະສານລະຫວ່າງຄົນໃນພື້ນທີ່ ຫຼືວ່າໂລໂກ້ ແລ້ວກໍກັບນັກທ່ອງທ່ຽວ ກັບຄວາມຈະເລີນຮຸ່ງເຮືອງຊີ້ນະເນາະ. ແຖວໆນີ້ຈະເປັນສູນກາງ ຫຼືວ່າເປັນໃຈກາງຂອງເມືອງໂຮຈິມິນຊິຕີ້ ຈະມີສະກາຍເດັກ ມີຕຶກສູງຢູ່ໃກ້ໆບໍລິເວນແຖວນີ້ເຊັ່ນດຽວກັນ ແລ້ວກໍສາມາດຂຶ້ນໄປຊົມວິວຢູ່ເທິງຕຶກໄດ້ເນາະ. ດຽວຕອນແລງໆຈະເປັນຈັ່ງໃດ ອາດຈະພາຂຶ້ນໄປເບິ່ງວິວແຖວໆນີ້ເນາະ. ແຖວນີ້ຈະເປັນສູນກາງການເງິນ ການອີ່ຫຍັງຕ່າງໆນານາ. ດຽວເຮົາຈະລອງພາຍ່າງເລາະເບິ່ງບັນຍາກາດບໍລິເວນແຖວໆນີ້ວ່າຈະເປັນຈັ່ງໃດ ແລ້ວກໍພາຍ່າງເລາະເບິ່ງເດີ. ຢູ່ນີ້ກໍມີທະນາຄານຂອງໄທຄືກັນເດ້ ກະສິກອນ ທະນາຄານກະສິກອນຂອງປະເທດໄທກໍມີຢູ່ຫວຽດນາມເຊັ່ນດຽວກັນເນາະທຸກຄົນ. ແຕ່ວ່າກໍຈະເປັນລະບົບໃນປະເທດຫວຽດນາມເນາະ ກໍຈະແຍກກັນເລີຍລະຫວ່າງ ຄືຢູ່ປະເທດລາວເຮົາກໍຈະມີທະນາຄານນີ້ ຢູ່ຫວຽດນາມກໍຈະມີ ຢູ່ໄທກໍຈະມີປະມານນັ້ນ. ດຽວພາຍ່າງເລາະໄປເລື້ອຍໆເນາະທຸກຄົນ. ອັນນີ້ຈະເປັນຮ້ານກາເຟເດ້ ເຂົາເຈົ້າຈະນັ່ງກິນກັນແບບນີ້. ເຂົາເຈົ້າຈະນັ່ງຢູ່ພື້ນແບບນີ້ເລີຍ. ຕັ່ງນັ່ງເຂົາເຈົ້າຈະເຕ້ຍໆເນາະ ຈະເຕ້ຍໆຕ່ຳໆຫັ້ນນະ ເຂົາເຈົ້າກໍຈະນັ່ງຢູ່ແບບນີ້. ຈະເປັນຮ້ານກາຟົງກາເຟ ເປັນຮ້ານນ້ຳ ເປັນອີ່ຫຍັງແຖວນີ້ເນາະ. ອັນນີ້ຈະເປັນຄ້າຍໆເປັນສວນບໍ ນີ້ທຸກຄົນ ມີຮ້ານກາເຟບັກຫຼາຍໆແຖວນີ້. ອັນນີ້ຈະເປັນ ຈະວ່າຈັ່ງໃດອະ ເບິ່ງກໍສວຍງາມ ແລ້ວກໍຍິ່ງໃຫຍ່ອະລັງການເລີຍໄດ໋ ມີຄວາມຈະເລີນຮຸ່ງເຮືອງ. ມີຮ້ານຂາຍແນວກິນເຕັມໄປໝົດເລີຍແຖວນີ້ ເຫັນໄໝ ສະຕາບັກກໍມີຢູ່ພຸ້ນ ນີ້ເປັນແບບນີ້. ນັກທ່ອງທ່ຽວກໍໜ້າຈະຫຼາຍແຖວນີ້. ຈະເປັນສວນທີ່ຢູ່ໃຈກາງເມືອງເນາະ. ເຂົາເອີ້ນວ່າເປັນສວນຫວາ ຫຼືວ່າເຂົາເອີ້ນວ່າເປັນແນວໃດ? ເຂົາຈະເປັນລັກສະນະ ເອີ້ນວ່າເປັນສວນບໍ? ຈະເປັນເດີ່ນຍາວໄປແບບນີ້ຄືສະໜາມບິນເລີຍເນາະ. ແລ້ວກໍມີຕຶກຢູ່ສອງຂ້າງນີ້ ຈະມີຕຶກຢູ່ສອງຂ້າງເລີຍ. ອັນນີ້ພາມາເບິ່ງຄວາມຈະເລີນຮຸ່ງເຮືອງຂອງໄຊງ່ອນ ຫຼືວ່າໂຮຈິມິນຊິຕີ້ເນາະ. ຄຳວ່າໄຊງ່ອນໜ້າຈະເປັນຊື່ເກົ່າ ໂຮຈິມິນຊິຕີ້ໜ້າຈະເປັນຊື່ໃໝ່. ອັນນີ້ປ້າດາວດິນເດົາເອົາເນາະ ບໍ່ແນ່ໃຈວ່າຄວາມເປັນຈິງເປັນແບບນັ້ນບໍ່. ເມື່ອກ່ອນຕອນເກົ່າໆພຸ້ນ ຕອນທີ່ຍັງເປັນເມືອງນ້ອຍໆແຕ່ເກົ່າພຸ້ນ ຕອນທີ່ຍັງເປັນຫວຽດນາມໃຕ້ຢູ່ຈັ່ງຊີ້ນະ ກໍໜ້າຈະເປັນຊື່ວ່າໄຊງ່ອນ ພາສາລາວເຮົາເອີ້ນວ່າໄຊງ່ອນຫວາ ໄຊງ່ອນຊີ້ໄດ້ເນາະ. ໄຊງ່ອນຫັ້ນເປັນພາສາອັງກິດ ແລ້ວກໍຕໍ່ມາເພິ່ນມີການປ່ຽນຊື່ມາເປັນນະຄອນໂຮຈິມິນຊິຕີ້ເນາະ ຫຼືວ່າເມືອງໂຮຈິມິນຊິຕີ້ ຕາມຊື່ຜູ້ນຳ ປະທານາທິບໍດີບໍ ເຂົາເອີ້ນວ່າໃຊ່ປະທານາທິບໍດີບໍ ທ່ານໂຮຈິມິນຊິຕີ້ຫັ້ນນະ. ອັນນີ້ເປັນທາງລົງໄປນີ້ເປັນລົດໄຟຟ້າໃຕ້ດິນຫວາ ຫຼືວ່າເປັນຮອດລາຍ ຫຼືວ່າເປັນບ່ອນຂ້າມທາງ ອັນນີ້ປ້າດາວດິນບໍ່ແນ່ໃຈ. ເປັນລົດໄຟຟ້າໃຕ້ດິນຫວາ ບໍ່ຮູ້ຄືກັນ. ລອງລົງໄປເບິ່ງ. ອໍ ເປັນຫ້ອງນ້ຳຫວາ ອໍ ເປັນຫ້ອງນ້ຳ. ຢູ່ທີ່ໂຮຈິມິນຊິຕີ້ນີ້ໜ້າຈະຍັງບໍ່ທັນມີລົດໄຟຟ້າໃຕ້ດິນ ແຕ່ວ່າລົດໄຟຟ້າເທິງດິນນະມີແລ້ວ. ແຕ່ວ່າປ້າດາວດິນໄປສັງເກດເບິ່ງແລ້ວ ລົດໄຟຟ້າ ຄົນໃຊ້ບໍລິການຄ່ອນຂ້າງຈະນ້ອຍເດ້ ບໍ່ໄດ້ຫຼາຍປານໃດ. ເພາະວ່າຄົນຢູ່ນີ້ສ່ວນຫຼາຍເຂົາເຈົ້າໃຊ້ລົດສ່ວນຕົວກັນ ສ່ວນຫຼາຍເຂົາເຈົ້າໃຊ້ລົດຈັກນະ ລົດຈັກຈະຫຼາຍ ລົດຈັກຈະຫຼາຍ. ແລ້ວກໍການສັນຈອນຢູ່ເມືອງນີ້ ຕາມທີ່ບ່າວວິນສັງເກດເບິ່ງໄດ໋ ອາດຈະມີບາງຈຸດບາງບ່ອນທີ່ຕິດນະ ແຕ່ວ່າໂດຍລວມໂດຍທົ່ວໄປແລ້ວ ສັງເກດເບິ່ງແລ້ວ ລົດບໍ່ໄດ້ຕິດຫຼາຍປານໃດນະ. ໄປຫັ້ນມານີ້ ໄປບ່ອນຫັ້ນບ່ອນນີ້ກໍໄປໄດ້ໄວຢູ່ເນາະ ບໍ່ໄດ້ຄືແບບກຸງເທບຊີ້ນະ. ກຸງເທບປະເທດໄທຫັ້ນລົດຈະຕິດຫຼາຍ ແລ້ວກໍການເດີນທາງໄປຫັ້ນມານີ້ຕ້ອງໃຊ້ເວລາ. ແຕ່ວ່າບ່າວວິນຮູ້ສຶກວ່າພໍມາເມືອງນີ້ໄດ້ ການເດີນທາງໄປຫັ້ນມານີ້ຮູ້ສຶກວ່າມັນສະດວກສະບາຍ ແລ້ວລົດກໍບໍ່ໄດ້ຕິດຫຼາຍ ແລ້ວກໍໄປຫັ້ນມານີ້ກໍຮູ້ສຶກວ່າມັນໄວຫັ້ນນະ. ຄົນກໍເລີຍວ່າບໍ່ໄດ້ໃຊ້ອັນລົດໄຟຟ້າຫຼາຍປານໃດ. ນີ້ທຸກຄົນ ອັນນີ້ກໍຈະເປັນ ເມື່ອກ່ອນກໍໜ້າຈະເປັນຕຶກທີ່ສູງທີ່ສຸດໃນເມືອງນີ້ ໃນປະເທດຫວຽດນາມແລ້ວເນາະ. ແຕ່ວ່າຕອນນີ້ກໍຕຶກແລນມາກ 81 ຫັ້ນຈະສູງກວ່ານີ້ ທີ່ເຮົາພາໄປເບິ່ງວິວຫັ້ນນະ. ຕຶກນີ້ກໍສູງເຊັ່ນດຽວກັນ. ດຽວຊ່ວງແລງໆເນາະ ບ່າວວິນຈະພາຂຶ້ນໄປເບິ່ງວິວຢູ່ເທິງພຸ້ນ. ຕອນນີ້ຮ້ອນໂພດນະ ຕອນນີ້ ຕອນສວຍພໍດີ ຕອນນີ້ 12 ໂມງປາຍ. ເອົາພາມາຍ່າງເລາະເບິ່ງ 12 ໂມງປາຍເລີຍໄດ໋ນີ້ 12 ໂມງຕອນສວຍ ອາກາດກໍຮ້ອນໆ ແລ້ວເຮົາຍ່າງຕາກແດດ. ພາມາເບິ່ງບັນຍາກາດໃນເມືອງແບບນີ້. ສວນນີ້ເຂົາເຈົ້າກໍເຮັດຄັກເດ້ ຈະເອີ້ນວ່າເປັນສວນບໍ່ ຫຼືວ່າເອີ້ນວ່າຈັ່ງໃດ? ມີບ່ອນນັ່ງ ເປັນເຂດ financial ເນາະ ເປັນເຂດກ່ຽວກັບການເງິນ. ກໍຖືວ່າການບີບແຕຢູ່ໃນປະເທດຫວຽດນາມ ໂດຍສະເພາະເມືອງນີ້ເນາະ ບ່າວວິນຄິດວ່າຄົນບໍ່ໄດ້ບີບແຕຫຼາຍຄືກັນກັບຮ່າໂນ້ຍໃດ໋ ຫຼືວ່າຮ່າໂນ້ຍຕອນນີ້ເຂົາເຈົ້າກໍບໍ່ໄດ້ບີບຫຼາຍແລ້ວຫວາ. ຕອນຊ່ວງປີ 2015 ຫັ້ນ ບ່າວວິນໄປຮ່າໂນ້ຍເນາະ ທາງພາກເໜືອຂອງປະເທດລາວ ປະເທດຫວຽດນາມຫັ້ນນະ ອັນນັ້ນຄືເຂົາເຈົ້າບີບແຕກັນຫຼາຍແຮງເນາະ. ແຕ່ວ່າພໍມາເມືອງນີ້ ຮູ້ສຶກວ່າງຽບ ເຫັນບໍ່? ລົດກໍຫຼາຍເດ້ ແຕ່ວ່າກໍບໍ່ໄດ້ມີສຽງແຕໃດ໋ ບໍ່ໄດ້ມີສຽງແຕ. ລົດແທັກຊີກໍຫຼາຍໃດ໋ ມີຫຼາຍບໍລິສັດນະ ບໍ່ວ່າຈະເປັນແກັບເປັນອີ່ຫຍັງ. ຕາມຮົ່ມຕົ້ນໝອກຕົ້ນໄມ້ເຂົາເຈົ້າກໍມີແບບບ່ອນນັ່ງ ມີນ້ຳເຢັນໆ. ມີແກັບ ລົດຈັກ ແກັບ ລົດໃຫຍ່ ບັກຫຼາຍໆເຊັ່ນດຽວກັນເນາະ ສະດວກສະບາຍເດ້. ມີບໍລິສັດແທັກຊີຫຼາຍໆ ມີແທັກຊີຫຼາຍນະ ຄ້າຍໆກັບຢູ່ກຸງເທບປະເທດໄທເລີຍ ແທັກຊີນະ ມີແທັກຊີຫຼາຍບໍລິສັດ ແລ້ວກໍມີແກັບ ມີຫຍັງຊີ້ນະ ສາມາດເອີ້ນລົດໄດ້ສະດວກສະບາຍ. ກີ້ນີ້ບ່າວວິນມາຈາກໂຕທີ່ຕຶກສູງໆຫັ້ນນະ ຕຶກແລນມາກ 81 ທີ່ເຮົາເຫັນນ້ອຍໆຢູ່ພຸ້ນນະ. ຈາກບ່ອນຫັ້ນມາບ່ອນນີ້ 45,000 ດອງເນາະ ປະມານ 4 ກິໂລແມັດເນາະ ຈາກຫັ້ນມານີ້ 45,000 ດອງ. ຄ່າລົດນີ້ ບ່າວວິນຮູ້ສຶກວ່າມັນກໍ ຄ່າລົດໜ້າຈະຖືກກວ່າຢູ່ລາວເຮົາດ້ວຍຊ້ຳໄປໄດ໋ ຄ່າແທັກຊີນະ ໜ້າຈະຖືກກວ່າຢູ່ລາວ. ແຕ່ວ່າຄ່າອາຫານນີ້ ບໍ່ໄດ້ໄປກິນເຂົ້າຢູ່ແຕ່ໃນຫ້າງຫັ້ນນະ ສອງມື້ຜ່ານມານີ້ ມື້ຜ່ານມານີ້ ໄປກິນເຂົ້າຢູ່ແຕ່ໃນຫ້າງ ກໍເລີຍລາຄາອາຫານຄ່ອນຂ້າງຈະແພງເນາະ. ບາດນີ້ວ່າຊິລອງມາກິນເຂົ້າຢູ່ຕາມໄອ້ຮ້ານແຄມທາງທົ່ວໆໄປ ລອງເບິ່ງວ່າລາຄາຈະແພງບໍ່. ອັນນີ້ເຮົາສາມາດຂ້າມທາງໄປໄດ້ຕອນໃດນີ້? ມັນຕ້ອງມີຕົວກົດຫວາ? ມີຄົນຕ່າງປະເທດກໍມາຢືນຖ້າຂ້າມ ເຮົາບໍ່ກ້າຂ້າມຄືກັນເນາະ ເຮົາກໍບໍ່ກ້າຂ້າມ. ເຂົາເຈົ້າໜ້າຈະມີເຮືອໃຫ້ຂີ່ທ່ອງທ່ຽວນຳໄດ໋ນີ້. ໜ້າຈະຂ້າມໄປ ບ່ອນນີ້ໜ້າຈະເປັນທ່າເຮືອທີ່ເຮົາສາມາດໄປຂີ່ເຮືອທ່ອງທ່ຽວໄດ້. ໂອ້ ຕຶກນີ້ກໍສ້າງຍັງບໍ່ທັນແລ້ວເທື່ອ. ລອງຍ່າງເລາະເບິ່ງແຖວນີ້. ທຸກຄົນ ບ່ອນນັ້ນຈະເປັນຮ່ອມ ເປັນຮ່ອມ ເປັນອີ່ຫຍັງນ້ອຍໆ ເຂົາເຈົ້າບໍ່ໄດ້ປະພື້ນທີ່ແບບວ່າງເລີຍເດ້. ຈະມີຮ້ານຂາຍນ້ຳ ຮ້ານຂາຍຊາ ແລ້ວກໍມີໂຕະນ້ອຍໆໃຫ້ນັ່ງ. ແລ້ວກໍຄົນທີ່ເຮັດວຽກຢູ່ໃນຕຶກໃນຫຍັງຊີ້ນະ ເຂົາເຈົ້າກໍຈະອອກມານັ່ງແບບ ເປັນຫຍັງກໍອອກມານັ່ງຊິວໆແຖວປາກຮ່ອມ ແຖວອີ່ຫຍັງປະມານຫັ້ນ. ຕອນສວຍເຂົາເຈົ້າກໍຫົດນ້ຳ. ອັນນີ້ກໍເປັນເສັ້ນທາງແບບ ເຂົາເຈົ້າເຮັດເປັນເສັ້ນທາງແບບເປັນເລນໆ ເລນໆ ແບບນີ້. ອໍ ໄຟແດງຢູ່. ອັນນີ້ພັກຢູ່ແຖວນີ້ເນາະ ອັນນີ້ຍ່າງອ້ອມໄປອ້ອມມາແຖວເຮືອນພັກທີ່ໄປກ່ອນ. ຕອນແລງເດີເນາະ ຊິພາຂຶ້ນເບິ່ງວິວຢູ່ຈາກຕຶກນີ້. ປະມານນີ້ທຸກຄົນ ແຖວບໍລິເວນແຖວໆນີ້. ສຳລັບຄລິບວິດີໂອນີ້ ເຮົາປາດາຍ່າງເລາະເບິ່ງແຖວໆນີ້ກໍຍາວພໍສົມຄວນແລ້ວ. ດຽວເຮົາຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ກ່ອນເດີ. ຮ້ອນແລ້ວ ດຽວຈະໄປຫາບ່ອນກິນເຂົ້າກ່ອນ. ມີຮ້ານຄາເຟ ເຂົາເຈົ້ານັ່ງແບບຊິວໆກັນຫຼາຍໆເດ້. ອັນນີ້ກໍແມ່ນ ແມ່ນບໍ່? ຫຼາຍໆ. ກໍດຽວໄປຕິດຕາມກັນວິດີໂອຕໍ່ໄປເນາະ. ສຳລັບວິດີໂອນີ້ປາດາຈົບໄວ້ແຕ່ພຽງເທົ່ານີ້ກ່ອນ. ຮ້ອນລະ ໄປພົບກັນວິດີໂອຕໍ່ໄປເດີເນາະ. ສະບາຍດີ. ອັນນີ້ກໍເປັນຮ້ານກາເຟຄືກັນ.